າບສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມຊ່ອງຍຳອາເວີນເຊັ່ນເດີມເຊັ່ນເຄີຍເນາະ. ສຳລັບວິດີໂອນີ້ຂ້ອຍກະຊິມາເວົ້າກ່ຽວກັບຄວາມຮູ້ສຶກຂອງຂ້ອຍເນາະ ຫຼັງຈາກທີ່ຂ້ອຍຮຽນຈົບຈາກປະເທດຫວຽດນາມເນາະ ກັບມາລາວ ການສຶກສາກໍຈົບແລ້ວເນາະ ແຕ່ວ່າຊິເຮັດວຽກເຮັດງານຂອງລັດນີ້ ແນ່ນອນເລີຍຄືຊິບໍ່ໄດ້ແລ້ວເນາະ. ເພາະວ່າຫຍັງ? ເພາະວ່າຂ້ອຍກໍເປັນຄົນແບບຢູ່ບ້ານນອກບ້ານນາເນາະ ພໍ່ແມ່ພີ່ນ້ອງທີ່ແບບເປັນພະນັກງານກໍບໍ່ມີເນາະ. ຄັນຊິເວົ້າລວມແລ້ວກໍແບບບໍ່ມີເສັ້ນບໍ່ມີສາຍເນາະ ທີ່ເຮັດວຽກເປັນຜູ້ໃຫຍ່ຜູ້ເຕເນາະ. ເພາະສະນັ້ນ ການສຶກສາຮ່ຳຮຽນຂອງຂ້ອຍກໍຈະຈົບລົງພຽງເທົ່ານີ້ແຫຼະ ບໍ່ມີອີກຊິໄດ້ໄປຕໍ່ເຮັດວຽກລັດເນາະ. ເຮົາກໍຮູ້ແຫຼະ ຮູ້ຢູ່ແກ່ໃຈແລ້ວເນາະພີ່ນ້ອງເນາະ ເພາະວ່າໃນປັດຈຸບັນນີ້ນີ້ເຂົາໃຊ້ອັນທີໜຶ່ງກໍຄືເງິນ ທີສອງກໍຄືເສັ້ນສາຍເນາະ ຈະເປັນແບບນັ້ນ ຈຶ່ງໄດ້ເຂົ້າເຮັດວຽກເຮັດງານຂອງລັດເນາະ. ຖ້າເຮົາບໍ່ມີກໍຖືວ່າສະຫຼະສິດແລ້ວເນາະ ຮຽນມາປະລິນຍາຕີ ປະລິນຍາໂທ ກະຢູ່ບ້ານລ້າໆຫັ້ນແຫຼະເນາະ ແມ່ນແຕ່ເອົາໃບປະກາດໄປຕິດໄວ້ຢູ່ຝາເຮືອນເນາະ ນັ່ງເບິ່ງ ນອນເບິ່ງ ແລະ ແບບນັ້ນແຫຼະຊີວິດເນາະ ຈະເປັນແບບນັ້ນເນາະ. ແຕ່ວ່າໃນຄລິບນີ້ຂ້ອຍຊິມາເວົ້າກ່ຽວກັບການເຮັດວຽກເນາະ ໃນປັດຈຸບັນນີ້ເນາະ ຂ້ອຍກໍມີຄວາມຄິດແບບຢາກໄປເຮັດວຽກຢູ່ໄທເນາະ ໄປທຳງານຢູ່ໄທເນາະ ເພາະວ່າຮຽນກໍຈົບແລ້ວເນາະ. ຢູ່ລາວເຮົາກໍມີວຽກເນາະ ວຽກເຮັດ ແຕ່ວ່າຫາກະຍາກໆແດ່ ມັນບໍ່ຄ່ອຍຫຼາຍປານໃດເນາະ. ຖ້າມີກະເຂົາຈ້າງແບບບໍ່ແພງປານໃດນະ. ແຕ່ຄືຢູ່ໄທຫັ້ນ ເພາະວ່າຂ້ອຍກໍເບິ່ງຫຼາຍຄົນນະ ຄົນລາວທີ່ເຮັດວຽກຢູ່ໄທ ກະມີເງິນເກັບເນາະ ໄປຢູ່ໄທ 4-5 ປີ ຫຼືວ່າ 9-10 ປີເນາະ ກັບມາລາວໄດ້ເຮືອນ ໄດ້ເຮືອນຫຼັງໃຫຍ່ເນາະ. ຄືໝູ່ຂອງຂ້ອຍຫັ້ນແຫຼະ ບ່າວມົນຫັ້ນນະ ລາວກໍໄປຢູ່ໄທ ກັບມາລາວກໍໄດ້ເຮືອນແຫຼະ ເຮືອນຫຼັງໃຫຍ່ເນາະ. ເຫັນລາວຖ່າຍຄລິບຣີວິວໃຫ້ເບິ່ງເນາະ. ເພາະສະນັ້ນຂ້ອຍກໍມີຄວາມຄິດແບບຢາກໄປໄທຫັ້ນແຫຼະ ຄັນຊິເວົ້າລວມແລ້ວນະ ຢາກໄປຫາທຳງານ ຫາວຽກເນາະ ຢູ່ໄທ. ແຕ່ຊິໄປໄດ້ຫຼືບໍ່ນີ້ຍັງບໍ່ຮູ້ເນາະ ເພາະວ່າກ່ອນເຮົາຊິໄປຂ້າມປະເທດໄທກໍຕ້ອງມີຫຼາຍອັນນັ້ນແຫຼະ ຫຼາຍພາກທີ່ເຮົາຕ້ອງເຮັດຢູ່ລາວເນາະ. ທີ່ສຳຄັນກໍຄືພາສປອດເນາະ ຈະເປັນແບບນັ້ນ ຄືກັນຄືຢູ່ຫວຽດຫັ້ນແຫຼະ ເຮົາມາຫວຽດແຕ່ລະເທື່ອເນາະ. ແຕ່ວ່າເຮົາໄປໄທນີ້ບໍ່ແມ່ນຂອງລັດເນາະ ເຮົາໄປແບບດ້ວຍຕົນເອງເນາະ ມັນກະຍາກໆໜ້ອຍໜຶ່ງ. ແຕ່ວ່າເຮົາມາຫວຽດນີ້ກໍບໍ່ຄ່ອຍຍາກປານໃດ ເພາະວ່າເຮົາຍັງເປັນນັກສຶກສາເນາະ ຄືໄປແຈ້ງບ່ອນຊາຍແດນກໍບໍ່ຄ່ອຍຍາກປານໃດເນາະ ເຮົາບໍ່ໄດ້ເສຍເງິນ ນັກສຶກສານີ້ ແມ່ນແຕ່ໄປຈ້ຳກາແລ້ວກໍແລ້ວເນາະ. ຖ້າຄົນອື່ນແບບບຸກຄົນທີ່ໄປຫຼິ້ນໄປທ່ອງທ່ຽວນີ້ຈະເສຍເງິນນະ ຢູ່ຫັ້ນ 10,000 ຫຼືວ່າ 20,000 ເນາະ ເຂົາຈະເສຍເນາະ ແຕ່ວ່າເຮົານັກສຶກສາບໍ່ໄດ້ເສຍເນາະ. ແຕ່ວ່າຕອນນີ້ເຮົາກໍເລີກຈາກນັກສຶກສາແລ້ວເນາະ ເປັນປະຊາຊົນແລ້ວເນາະ ຢາກໄປເຮັດວຽກທຸລະກິດອື່ນໆເນາະ ກໍຕ້ອງໄດ້ເສຍຄືເກົ່າເນາະ. ເພາະວ່າຄົນລາວທີ່ໄປໄທກໍຍັງບໍ່ຮູ້ ເຮົາຍັງບໍ່ຮູ້ເນາະ ເຂົາມີກົດລະບຽບອີ່ຫຍັງແດ່ເນາະ ຄົນລາວ ນັກແຮງງານລາວທີ່ໄປເຮັດວຽກຢູ່ໄທເນາະ. ເພາະສະນັ້ນເຮົາກະ ກ່ອນຊິຈະໄປກໍຕ້ອງມີການຖາມຫັ້ນແຫຼະ ໝູ່ຄູ່ຫັ້ນແຫຼະ ຫຼືວ່າຊອກຫາໝູ່ຄູ່ ເພື່ອໄປຊອກຫາບ່ອນເຮັດວຽກງານທຳຢູ່ໄທເນາະ. ເພາະວ່າຢູ່ໄທນີ້ມີຫຼາຍວຽກໃຫ້ເຮັດ ຫຼາຍຮູບແບບເນາະ. ໃຫ້ເຮັດເນາະ ເລືອກເຮັດເນາະ. ສົມມຸດເຮົາເຮັດວຽກແບບວຽກໜັກ ເຮົາເຮັດບໍ່ໄດ້ ເຮົາກໍຕ້ອງເຮັດວຽກເບົາໆເນາະ ອີງຕາມທີ່ເຮົາເຮັດໄດ້ຫັ້ນແຫຼະເນາະ ວຽກເນາະ. ເພາະວ່າຂ້ອຍເຄີຍເບິ່ງເນາະ ຄືບ່າວບິນລີບໍຫັ້ນນະ ລາວກໍລ້າງຖ້ວຍລ້າງຈານເນາະ ຈະເປັນແບບນັ້ນ ວຽກເຂົາໄປເຮັດເນາະ. ເຮົາກໍພໍເຮັດໄດ້ຢູ່ແບບນັ້ນເນາະ ໄປເຮັດຢູ່ຫັ້ນເນາະ. ອີກຢ່າງຄົນໄທກໍແບບເຂົາມີນ້ຳໃຈເນາະ ເຂົາໃຈດີ ເຂົາຕ້ອນຮັບແຮງງານລາວທີ່ມາເຮັດວຽກຢູ່ໄທກໍຫຼາຍພໍສົມຄວນເນາະ. ເຮັດໃຫ້ຄົນລາວນີ້ຫຼາຍຄົນໄປເຮັດວຽກຢູ່ໄທເນາະ ໃນປັດຈຸບັນນີ້ເນາະ ຈະເປັນແບບນັ້ນເນາະ. ແລະກະທາງດ້ານພາສາອີກກໍບໍ່ຍາກເນາະ ເຮົາໂດຍບໍ່ຕ້ອງການແປເນາະ ເພາະວ່າໄທລາວນີ້ ພາສານີ້ກໍຄ້າຍຄືກັນເນາະ. ແລ້ວກະບາງຄຳຊື່ໆ ຄົນໄທອາດຈະບໍ່ເຂົ້າໃຈພາສາລາວນະ ແຕ່ວ່າຄົນລາວນີ້ເຂົ້າໃຈເບິດເນາະ ພາສາໄທ ເຖິງວ່າຊິເວົ້າບໍ່ໄດ້ ແຕ່ວ່າເຂົ້າໃຈເນາະ. ເວົ້າອັນຍາກໆແດ່ ເພາະວ່າເຮົາບໍ່ເຄີຍເວົ້າເນາະ ແຕ່ວ່າຟັງນີ້ຟັງໄດ້ໝົດເນາະ. ກ່ຽວກັບພາສານີ້ ເຮົາສາມາດສື່ສານໄດ້ເນາະ ຈະເປັນແບບນັ້ນເນາະ. ແລ້ວກະບ່ອນເຮັດວຽກເຮັດງານອີກຢູ່ໄທກະແບບເຂົາຈ້າງຖືກເນາະ ເຮັດໃຫ້ເຮົາມີເງິນເກັບໄດ້ເນາະ. ເພາະວ່າຫຍັງ ຈ້າງນີ້ແພງກວ່າຢູ່ລາວເນາະ ຢູ່ລາວເຮົາມັນບໍ່ແພງປານໃດເນາະ ຢູ່ໄທມັນຈະແພງກວ່າ ບ່ອນເຮັດວຽກເຂົາຈ້າງເນາະ. ສິ່ງທີ່ຄົນລາວປະທັບໃຈຢາກໄປເຮັດວຽກຢູ່ໄທເນາະ ເຮັດໃຫ້ຂ້ອຍກໍມີແບບແນວຄິດຫັ້ນນະ ຢາກໄປຫັ້ນນະ ແຕ່ບໍ່ຮູ້ວ່າຊິໄດ້ໄປຫຼືບໍ່ຫັ້ນນະ ຊິມາເວົ້າແບບນີ້ເນາະ. ແລ້ວກະການກິນການຢາກກະແບບສະບາຍແດ່ເນາະ ການກິນການຢາກນະຢູ່ໄທ ເພາະວ່າໄທລາວນີ້ການກິນກະສະໄຕແບບດຽວກັນເນາະ ກິນແບບຕຳສົ້ມເນາະ ກິນອັນນີ້ອັນນັ້ນກະຄືກັນເນາະ ບໍ່ວ່າແກງຕົ້ມເນາະ ກະຄືກັນເບິດເນາະ. ສິ່ງທີ່ເຮົາມັກນະ ບໍ່ຄືຢູ່ປະເທດອື່ນໆນະ ຈະກິນແບບຕ່າງເນາະ ແຕ່ວ່າລາວໄທເຮົານີ້ກິນກະສະບາຍເນາະ. ແລ້ວກະອີກຢ່າງກະເຮົາກະ ຖ້າໄດ້ໄປກະໄດ້ໄປເບິ່ງປະເທດໄທທີ່ແບບປະເທດຈະເລີນແລ້ວເນາະ ເພາະວ່າເຮົາກໍບໍ່ເຄີຍໄປເນາະ ເພາະວ່າຜ່ານມາຕັ້ງແຕ່ນ້ອຍກໍເບິ່ງແຕ່ຢູ່ໃນທີວີຫັ້ນແຫຼະເນາະ ບໍ່ເຄີຍໄປເບິ່ງຕົວຈິງຫັ້ນນະ. ກໍຢາກໄປຫັ້ນແຫຼະ ຖ້າມີໂອກາດໄປເຮັດວຽກ ໄປທຳງານ ຫຼືວ່າໄປທ່ອງທ່ຽວກໍຖືວ່າດີເນາະ ໄດ້ໄປເບິ່ງໄປຊົມເນາະ. ຈະເປັນແບບນັ້ນທີ່ຂ້ອຍປະທັບໃຈເນາະ. ຄິດວ່າໃນຂ້າງໜ້ານະ ຖ້າບໍ່ເປັນຈັ່ງຊີ້ຈັ່ງຊັ້ນນະ ກໍຢາກໄປຫັ້ນແຫຼະເນາະ ຢາກໄປເບິ່ງໄປທ່ຽວຫັ້ນແຫຼະເນາະ. ກໍບໍ່ໝາຍຄວາມວ່າຂ້ອຍຊິໄປຄົນດຽວດອກ ແຕ່ວ່າຄັນໄປກໍມີໝູ່ຄູ່ຫັ້ນແຫຼະ ຊວນໄປນຳກັນເນາະ ໄປປະມານສອງສາມຄົນນີ້ແຫຼະເນາະ ຫຼືວ່າຫຼາຍກວ່ານັ້ນເນາະ. ຄັນຊິໄປຄົນດຽວມັນກໍບໍ່ມ່ວນອີກເນາະ ເວລາໄປເວລາມາມັນຈະຍາກແດ່ເນາະ ໄປຫຼາຍຄົນມັນຈຶ່ງປອດໄພດີເນາະ. ທີ່ການເຮັດວຽກເຮັດງານຢູ່ໄທມັນຈະດີກວ່າຢູ່ລາວເຮົາເນາະ ຈະເປັນແບບນັ້ນ. ເພາະວ່ານີ້ກະການສຶກສາຮ່ຳຮຽນກະຈົບ ແມ່ນແຕ່ຫາເງິນໃຫ້ຊີວິດຕົນເອງມາໃຊ້ໃນອະນາຄົດຂ້າງໜ້າເນາະ. ແລະກະສຳລັບຄລິບນີ້ກະຈະຈົບລົງພຽງເທົ່ານີ້ເນາະ ການມາເວົ້າເນາະ ສິ່ງທີ່ຂ້ອຍຄິດໄປຫັ້ນແຫຼະເນາະ ຄວາມໃຝ່ຝັນຂອງຂ້ອຍຫັ້ນນະ ຂ້ອຍຢາກໄປເຮັດວຽກຫັ້ນນະ ແຕ່ວ່າຊິໄດ້ໄປຫຼືບໍ່ນີ້ຍັງບໍ່ຮູ້ເນາະ ອະນາຄົດຂອງເຮົາຍັງບໍ່ຮູ້ ແຕ່ວ່າຂ້ອຍຄິດດຽວນີ້ຫັ້ນແຫຼະ ຄິດໄວ້ກ່ອນເນາະ ເພາະວ່າປະເທດໄທຈະເປັນປະເທດທີ່ຂ້ອຍຊື່ນຊອບຊື່ນຊົມມາຕະຫຼອດເນາະ ຕັ້ງແຕ່ນ້ອຍຈົນໃຫຍ່ຈົນປັດຈຸບັນນີ້ນະເນາະ. ຖ້າມີໂອກາດກໍຈະໄດ້ພົບກັນອີກຢູ່ໄທເນາະ. ເນາະ. ສຳລັບຄລິບນີ້ເຮົາກໍຈະຈົບລົງພຽງເທົ່ານີ້ເນາະ. ເອົາເນາະ ຂໍຂອບໃຈ.